ສະບາຍດີພີ່ນ້ອງໝົດທຸກຄົນເນາະ, ມື້ນີ້ກໍເປັນອີກຄລິບໜຶ່ງທີ່ເຮົາຈະພາພີ່ນ້ອງໄປເບິ່ງສວນຢາງເນາະ. ທາງພີ້ກໍເຂົາບອກວ່າຫຼາຍເນາະ ແຕ່ວ່າຍັງບໍ່ໄດ້ໄປເບິ່ງເລິກເຂົ້າໄປເທື່ອເນາະ. ມື້ນີ້ເຮົາກໍຈະເບິ່ງເລິກເຂົ້າໄປວ່າສວນຢາງຫັ້ນມັນມີຫຼາຍແທ້ບໍ່ຫັ້ນນະ. ທາງທີ່ເຮົາຈະໄປ ເຮົາຈະໄປທາງທິດຕາເວັນຕົກເນາະ. ຕອນນີ້ຄືທາງນີ້ນະ ຄືຄັນວ່າທາງນີ້ເປັນທິດຕາເວັນອອກເນາະ, ມາທາງນີ້ຈະເປັນທາງທິດເໜືອເນາະ. ແຕ່ວ່າທາງທິດເໜືອກໍຈະມີສວນຢາງຄືກັນ ແລ້ວກໍມາທາງພາກໃຕ້ເນາະ, ທາງໃຕ້ ແຕ່ວ່າມັນຈະບໍ່ເຫັນດີນະ. ທາງພາກໃຕ້ກໍສວນຢາງເຕັມເລີຍນະ ແຕ່ວ່າບໍ່ທັນໄດ້ໄປເນາະ. ແລ້ວກໍທາງທິດຕາເວັນຕົກ ເຮົາຈະໄປທາງນີ້ເນາະ, ເຮົາໄປເບິ່ງວ່າທາງນັ້ນນີ້ມັນເລິກເຂົ້າໄປສ່ຳໃດ ມັນຈະຍັງມີສວນຢາງຫັ້ນນະ. ເຊິ່ງຕອນນີ້ເຮົາກໍກຳລັງຈະຂີ່ລົດອອກໄປເນາະ, ອອກໄປ ເຂົ້າໄປທາງນ້ອຍ ແລ້ວເຮົາກໍຈະເລີ່ມຖ່າຍວ່າຕັ້ງແຕ່ຕອນນັ້ນໄປນີ້ມີສວນຢາງສ່ຳໃດເນາະ. ຕອນນີ້ເຮົາເຂົ້າມາປະມານ 20 ແມັດເນາະ, 20 ແມັດ ແຕ່ວ່າກໍຍັງບໍ່ພົ້ນບ້ານເທື່ອເນາະ. ມີຜູ້ສາວຄົນໜຶ່ງຢູ່ນີ້ເນາະ. ແຕ່ວ່າເບິ່ງທາງເທິງນີ້ເນາະ, ທາງເທິງກໍສວນຢາງ ມາທາງພີ້ ມາທາງພີ້ໂລດເນາະ, ສວນຢາງໄປພຸ້ນ. ໝ່ອງທີ່ເຮົາຈະໄປໃນຢູ່ບ່ອນນີ້ເນາະ, ບໍ່ ຝັ່ງນີ້ກໍສວນຢາງໝົດເລີຍນະ. ໝ່ອງທີ່ເຮົາຈະໄປ ໄປບ່ອນນີ້ ເບິ່ງ ຈະໄປເບິ່ງຢູ່ພຸ້ນ. ເຮົາເບິ່ງມັນຄືຢູ່ມໍ່ເນາະ ແຕ່ວ່າໄກນະ, ຢູ່ຫວ່າງພູຕົວນີ້ເນາະ. ເກີນໄປພຸ້ນ. ແຕ່ວ່າເຮົາກໍຈະເລີ່ມຖ່າຍໄປເນາະ, ຖ່າຍໄປວ່າເບິ່ງວ່າສວນຢາງແທ້ໆບໍ່. ເສັ້ນທາງແທ້ຈະເປັນເສັ້ນທາງດິນແດງໄປຈັ່ງຊີ້ເລີຍເນາະ, ເພາະວ່າບໍ່ມີໃຜແປງ. ອັນນີ້ມັນສວນໄມ້ສັກ ແຕ່ວ່າຢູ່ເທິງສວນໄມ້ສັກເປັນສວນຢາງນະ. ອັນນີ້ເປັນສວນຢາງໄປແລ້ວເນາະ, ສວນຢາງ. ແລ້ວຫັນມາທາງນີ້ເນາະ, ທາງນັ້ນກໍສວນຢາງເນາະ. ໂອ້ ສວນຢາງ. ສວນຢາງໄປເລື້ອຍໆເລີຍນະ ເພາະວ່າອັນນີ້ເປັນສະເພາະທາງດຽວເທົ່ານັ້ນເນາະ, ທາງທິດຕາເວັນຕົກເນາະ. ບ້ານອື່ນນີ້ບໍ່ໄດ້ຫຼາຍ ອັນນີ້ສະເພາະບ້ານເຮົານະ, ອັນນີ້ທາງທິດດຽວເນາະ. ອັນນີ້ຂອງຜູ້ໃຫຍ່ ສວນຢາງໄປເລື້ອຍໆນະ. ໂອ້ຍ ມາກິນລົດເດີ ນີ້ຜູ້ໃຫຍ່ ເອົາເບິ່ງແລ້ວ ເບິ່ງໄປພ້ອມກັນວ່າມັນເປັນຈັ່ງໃດເນາະ. ສວນຢາງນີ້ເປັນຂອງພິເສດ. ຕອນນີ້ເຮົາເຂົ້າມາປະມານຫຼັກໜຶ່ງແລ້ວນະ. ໜ້າມີ ແຕ່ວ່າມີໜ້ອຍເນາະ ບໍ່ມີຫຼາຍ. ສວນຢາງໄປກັບເພື່ອນ ສວນຢາງນີ້ວ່າຕ້ອງເຫຼືອ. ອັນນັ້ນກໍສວນຢາງນຳ ພຸ້ນມາແມ່ ມັນໃຫຍ່ເດີ ສວນຢາງຂຶ້ນມາແຕ່ຕົວນີ້ ແລ້ວຕົວນີ້ຍັງນ້ອຍເນາະ ພຸ້ນໄງ ຢູ່ເທິງສວນຢາງ ສວນຢາງ ດຽວນ້ອຍໜຶ່ງ ພຸ້ນເດີ ສວນຢາງ ນີ້ ພູນີ້ສວນຢາງ ມາພູນີ້ສວນຢາງ ທຸກໜ່ວຍພູເລີຍນະ ສວນຢາງນະ ເນາະ ໄປຊົມນີ້ ເຫັນບໍ່ ສວນຢາງຄືກັນ ເຫັນບໍ່ ນີ້ ໜ່ວຍພູນີ້ສວນຢາງ. ອັນນີ້ເປັນທາງແຍກ ແຕ່ວ່າໄປອີກເສັ້ນທາງ ແຕ່ວ່າທາງບໍ່ຄ່ອຍດີເນາະ. ຂຶ້ນມາປຶບ ເຫັນບໍ່ ຢູ່ເທິງປູກຢາງຄືກັນ ບ່ອນນີ້ ມາທາງນີ້ປູກຢາງໝົດເນາະ. ພູນີ້ກໍເຂົາເຈົ້າກໍມີແຜນຈະປູກຄືກັນ. ເຊິ່ງຫຼັງຈາກທີ່ເຮົາມາແລ້ວເນາະ ເຮົາມາເສັ້ນທາງນີ້ ເສັ້ນທາງມັນກໍຄ່ອນຂ້າງແຄບ ແລ້ວກໍຢູ່ຍ່ານເທິງຫັ້ນເນາະ ຍ່ານເທິງຫັ້ນມັນຈະມີນ້ຳນະ ມັນຈະມີນ້ຳແລ້ວມັນກໍໄປຍາກ. ຈິງມື້ວານນີ້ກໍແປງແລ້ວເນາະ ເອົາເປົາໄປໃສ່ ແຕ່ວ່າບໍ່ໄດ້ໃສ່ ມັນບໍ່ມີໝາກຫີນໃສ່ເນາະ ກໍເລີຍທາງມັນເປຄືເກົ່າເວລາລົດທ່ຽວເນາະ. ນີ້ກໍເລີຍຄິດວ່າຈະເອົາໄມ້ໄຜ່ນີ້ສານ ແລ້ວກໍຈະເອົາໄປປະຢູ່ຕາມທາງເນາະ. ເຮົາກໍເບິ່ງບໍ່ສຸດເທື່ອເນາະ ສວນຢາງພາລາ ເຮົາຂຶ້ນມາເມື່ອກີ້ບ່ອນນີ້ເນາະ ເຫັນບໍ່ ຢູ່ເທິງນີ້ ຢູ່ເທິງນີ້ກໍມີ ແລ້ວກໍມາແຜ່ ຊວນຫຼາຍຄົນ ແຕ່ວ່າບັດມາແປງທາງມີແຕ່ສອງຄົນເນາະ. ເຮົາຈະຂຶ້ນຕາມຫ້ວຍຕົວນີ້ເນາະ ເພາະວ່າເສັ້ນທາງມັນບໍ່ດີບ່ອນນີ້ ບໍ່ດີທາງໜ້ານີ້ ກໍເລີຍແປງຕົວນີ້ ແລ້ວກໍຈັ່ງໄປໃສ່ຢູ່ທາງນັ້ນເນາະ. ເຮົາຍັງຊິໄປທາງໜ້າພຸ້ນຢູ່ ແຕ່ວ່າມັນບໍ່ໜ້າຈະແລ້ວໄວເນາະ ໃນການແປງຕົວນີ້ ເພາະວ່າມັນຕ້ອງໄດ້ຕັດຕົວນີ້ລົງ ແລ້ວກໍຈັ່ງມາຜ່າມາສານຈັ່ງຊີ້ເນາະ. ຊ່ວຍໜ້ອຍໜຶ່ງແລ້ວເນາະ. ເຮົາເຮັດມາ ໜຶ່ງ ສອງ ສາມ ສີ່ ພໍດີຫ້າອັນເນາະ ຫ້າອັນກໍທີ່ຈິງພໍ ບໍ່ໜ້າຈະພໍ ແຕ່ວ່າກໍຕ້ອງໄດ້ເຊົາກ່ອນເນາະ. ອັນນີ້ມັນສວຍ ແລ້ວກໍຊິຢາກກິນເຂົ້າໄປ ຍັງຊິໄປເບິ່ງທາງພຸ້ນ ໄປເບິ່ງໄຮ່ອີກເນາະ. ບ່ອນນີ້ເນາະ ຄືຈຸດທີ່ທາງມັນບໍ່ດີເນາະ ເອົາແປ້ງນີ້ ເອົາເປົາໃສ່ໄວ້ ແຕ່ວ່າບໍ່ດີຂຶ້ນເລີຍເນາະ ກໍເລີຍຕ້ອງໄດ້ໃສ່ແຕະ ເພາະວ່າຄົນອື່ນເຂົາຈະບໍ່ມານະ. ຢູ່ນີ້ສວນຢາງເນາະ ເຫັນບໍ່? ມານີ້ຢາງກຳລັງປູກ ຢູ່ນີ້ຢາງກຳລັງປູກໝົດ. ທາງນີ້ຢູ່ເທິງ ເຫັນບໍ່? ສວນຢາງ ຂຶ້ນໄປເທິງ ຢູ່ເທິງພຸ້ນ ສຸດລູກຫູລູກຕາເນາະ ສວນຢາງ. ແຕ່ວ່າຕອນນີ້ເຫັນແຕ່ໝາກເດືອຍເນາະ ເຂົາເຈົ້າປູກໝາກເດືອຍປີນີ້ ແລ້ວກໍປູກຢາງພ້ອມຫັ້ນນະ. ໄປບໍ່ໄກໆນະ ດຽວນີ້ລົດຕ້ອງໄດ້ປະຢູ່ນັ້ນເນາະ ຈະໄດ້ປະ ຂຶ້ນມາທາງນີ້. ເຊິ່ງຕອນນີ້ກໍແດດແບບໂຄດແຮງເລີຍນະ ແດດ 1 ໂມງ 2 ໂມງ ແດດນະ. ທາງເຮົາຍ່າງມານີ້ ເຂົາເຈົ້າກຳລັງປູກຢາງເນາະ ປູກຢາງ. ເບິ່ງຢູ່ນີ້ບໍ່ເຫັນເລີຍ ເຫັນແຕ່ເລີຍ ແຕ່ວ່າເຂົ້າມາໃນແລ້ວສວນຢາງໝົດ. ອັນນີ້ກໍເຫັນເປັນແຖວເປັນແຖວ ໜ່ວຍພູນີ້ແມ່ນໝົດເລີຍເນາະ. ນີ້ກໍຢູ່ເທິງນັ້ນແມ່ນຕູບເຮົາ ເມື່ອກີ້ກົກຢາງໃຫຍ່ໂຕສຸດທ້າຍເມື່ອກີ້ເຮົາມານັ້ນກໍແມ່ນຂອງເຮົາເນາະ ໂຕນັ້ນປາດແລ້ວ. ໂຕນີ້ສວນທີສອງ ແລ້ວມີອີກບ່ອນໜຶ່ງ ສວນທີສາມອີກ ໂຕນັ້ນກໍໃຫຍ່ແລ້ວໜ້ອຍໜຶ່ງ ແຕ່ວ່າບໍ່ພໍປາດເທື່ອ. ໂຕນີ້ເຮົາກໍປູກປີກາຍ. ຕົ້ນນ້ອຍ. ຕອນນີ້ເຮົາກໍກິນເຂົ້າໄດ້ແລ້ວເນາະ ແກງຜັກກາດ ແລ້ວຕຳແຈ່ວ ແຕ່ວ່າຢູ່ໄຮ່ເນາະ ຢູ່ໄຮ່ກິນຫຍັງກໍແຊບເນາະ. ຢູ່ພີ້ແດດກໍບໍ່ໄດ້ແດດປານໃດເນາະ ແດດໜ້ອຍໜຶ່ງແລ້ວກໍຟ້າບົດ ແດດໜ້ອຍໜຶ່ງແລ້ວກໍຟ້າບົດ. ຈັກໜ້ອຍ ແລ້ວນີ້ລາວກໍຍັງຊິກັບໄປແປງທາງຂຶ້ນມາອີກ ເພາະວ່າມັນຍັງບໍ່ແລ້ວເນາະ. ແປງຕອນເຊົ້າມີແຕ່ແປງຢູ່ລຸ່ມພຸ້ນ ຍັງບໍ່ແລ້ວ ກໍເລີຍຊິຂຶ້ນມາແປງຍາມນີ້ໃຫ້ ຢູ່ຍາມລົມນີ້ ໃຫ້ມັນລົດຂຶ້ນມາຮອດໜ້ອຍໜຶ່ງ. ຕອນນີ້ບ່ອນໜຶ່ງຍາກໜ້ອຍໜຶ່ງ ກໍບໍ່ໜ້າຈະໄປແປງໄດ້ບ່ອນນັ້ນນະ ຊິແປງແຕ່ຍາມລົມ ພໍແຕ່ບໍ່ໄກໜ້ອຍໜຶ່ງເນາະ. ຊ່ວງນີ້ແທ້ທາງໃດເຂົາກໍເຮັດວຽກນະ ເຂົາກໍຕັດໝາກເດືອຍຢູ່ ທາງເຮົາຂຶ້ນມານັ້ນກໍຕັດໝາກເດືອຍ. ອັນນີ້ເປັນຂອງເຮົາໝົດເນາະ ຂຶ້ນໄປແລ້ວກໍລົງໄປທາງນັ້ນອີກ ນີ້ປູກຢາງໝົດເລີຍນະ. ມີທາງເລີຍນະ ບໍ່ຂຸດກໍບໍ່ໄດ້ ຂຸດກໍມີແຕ່ສອງຄົນ ຂຸດຕັ້ງແຕ່ຢູ່ພຸ້ນມາ ຂຶ້ນມາ ບາງບ່ອນກໍຂຸດຫຼາຍ ບາງບ່ອນກໍຂຸດໜ້ອຍ ບ່ອນນີ້ຂຸດຫຼາຍ ຂ້າມໄປພຸ້ນ. ເຊິ່ງຫຼັງຈາກແປງທາງແລ້ວກໍກຽມຊິເມືອເນາະ. ທີ່ຈິງເຮົາຄິດວ່າຊິປາດຢາງອີກ ແຕ່ວ່າເມື່ອຍໂພດເນາະ ຕາກແດດໝົດມື້ເດ້. ສວນຢາງກໍຕັ້ງແຕ່ບ້ານເນາະ ຕັ້ງແຕ່ບ້ານມາຮອດຢູ່ພີ້ກໍປະມານ 4 ຫຼື 5 ກິໂລເນາະ ທີ່ເຂົາເຈົ້າປູກຢາງມາຮອດຢູ່ພີ້ນະ. ຕັ້ງແຕ່ຢູ່ເທິງພູກາຍຂອງເຮົາໄປກໍຍັງມີເນາະ ຟາກນັ້ນກໍຍັງມີ ແລ້ວຟາກນີ້ກໍຍັງມີອີກເນາະ ສວນຢາງຫັ້ນນະ. ອັນນີ້ກໍປ່າໃຫຍ່ປ່າອີ່ຫຍັງກໍບໍ່ຄ່ອຍມີແລ້ວນະ ແຖວພີ້ກໍມີແຕ່ສວນຢາງໝົດ. ຄລິບນີ້ກໍຂໍລາພຽງເທົ່ານີ້ເນາະ ຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ.